ໂຕ. ອັນນີ້ນັ້ນ ບັດເອົາສັງກະສີມາແລ້ວ ເອົາມາປ່ຽນໃຫ້ນຳໄດ້ບໍ່? ໂດຍ ເມືອເລືອກເອົາ ໂຕນີ້ມັນບໍ່ເປັນຕາເອົາຫັ້ນນະ. ເອົາ ອ່ານຂອງເພິ່ນນີ້ກໍໄດ້. ສັງກະສີນີ້ 28 ແຜ່ນ ແຜ່ນໜຶ່ງ 35 ພັນ ລວມແລ້ວ 980 ພັນ. ແປ້ນ ຄົບບໍ່ 10 ແຜ່ນ? ຄົບ. ແປ້ນ ພີ່ນ້ອງ ເງິນທັງເບິດທັງມວນກະ 5 ລ້ານກັບ 480 ພັນເນາະ. ຄ່າອຸປະກອນຊິຕຽມມາເຮັດເຮືອນໃຫ້ແມ່ອຸ ຫຍັບອອກມາ ຄົບເນາະ. ໂດຍ ຢາກແບບວ່າ ຊ່ຳໝື່ນໜຶ່ງ ວ່າຊັ້ນຊະ ໝື່ນບາດ. ບັດນີ້ເພາະວ່າຄ່າຊ່າງມັນກະໄລ່ເຕັມຊະ 7 ລ້ານໂລດ ອັນນີ້ຫະ. ແມ່ນ ເພາະວ່າມັນກະ 6 ລ້ານ 9 ເດ້ ຊຸມື້ນີ້ຫະ. ອັນນີ້ ເຮົາ ພີ່ນ້ອງເອີຍເນາະ ຕອນນີ້ກະເຮົາໄປສັ່ງໄມ້ ເພິ່ນກະມາຮອດເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍ. ສັ່ງມາໃຫ້ແມ່ອຸ ແຕ່ວ່າບ່ອນເດີ່ນແມ່ອຸນະບໍ່ກ້າເອົາໄປໄວ້ ກໍເລີຍໃຫ້ເພິ່ນເອົາມາໄວ້ທາງເຮືອນພໍ່ບ້ານເພິ່ນສາກ່ອນເນາະ. ເຮືອນເພິ່ນຢູ່ແຄມວັດນີ້ແຫຼະ ທາງເຮືອນພໍ່ບ້ານເພິ່ນກໍໄດ້. ເອົາ ໃຫ້ເພິ່ນເຂົ້າມາເບິ່ງກ່ອນພີ່ນ້ອງ. ບໍ່ແລ້ວ ບໍ່ໄດ້ ມັນຊິຂີດ ເວລາເຮົາເອົາລົງ. ແມ່ນແຫຼະ. ທຸກຄົນມາຮອດແລ້ວເນາະ. ແມ່ບຸນ ອັນນີ້ແຜ່ນອັນນີ້ເຮົາຊິເອົາ ຊິເອົາໄວ້ໃສ? ນັ້ນແຫຼະຈັ່ງວ່າ ແຜ່ນອັນນີ້ ເອົາ ນີ້ບໍ່? ປົງໄວ້ນີ້ ເອົາລົງນີ້ກໍໄດ້ເດ້ນີ້. ຮະ? ເອົາລົງນີ້ກໍໄດ້. ມັນໄດ້ບໍ່ນີ້? ໄດ້ ມັນບໍ່ເປັນຫຍັງດອກ ເພາະວ່າມັນກວບ ມັນຄົດກໍໄດ້ເດ້. ເອົາລົງນີ້ ມັນຄົດກໍໄດ້. ເຮັດຈັ່ງໃດຊະ ມັນບໍ່ມີໝ່ອງມ້ຽນຢູ່ ຄັນໄວ້ພຸ້ນລາວກໍວ່າຢ້ານມັນເສຍ. ແມ່ນ ເລີຍມາຝາກໄວ້ນີ້ແຫຼະ. ມັນຄົດໄດ້ຢູ່. ໂອ້ ຕ້ອງມີແຕ່ມອດແທ້ນີ້. ມອດໄດ້. ຄົດໄວ້ນີ້ແຫຼະ ໄວ້ບ່ອນນີ້ ມີແຕ່ຮົກເຮືອນເຈົ້ານະ. ເປັນຫຍັງ ມັນບໍ່ດົນດອກເນາະ. ບໍ່ດົນດອກ. ຄືບໍ່ເຮັດຂວາງຊິໃຫ້ມັນຄົດໂລດ ເປັນຫຍັງ? ເຮັດແບບຊີ້ກໍໄດ້ຫວາ? ໂອ້ ມີແຕ່ຄຸໂຄບໆແທ້ອັນນີ້. ໂອ້ຍ ອັນນັ້ນນ້ຳເພິ່ນຫັກເດ້ ນ້ຳປະປາເພິ່ນຫັກເດ້. ໃຊ່ອັນນັ້ນ ແລ້ວຂ້ອຍຈຶ່ງວ່າໃຫ້ຈຸມເຈົ້າຂວາງຊິ ມັນຊົງຊິສະບາຍແທ້ ແລ້ວມັນກໍໜຶ້ງຊິ. ເນາະ. ຂະຫຍັບເຂົ້າມາອີກຈັກໜ້ອຍໄດ້ບໍ່? ມາເທົ່າ ຫື? ພີ່ນ້ອງ ໃຫ້ເພິ່ນເອົາແຜ່ນນີ້ລົງກ່ອນ ຈັກໜ້ອຍ. ເອົາ ສະບາຍດີແມ່ອຸ. ມາຫຍັງ ພົກຫຍັງອັນນີ້? ຕິບເຂົ້າແລ້ວ. ເບິ່ງດູ ແມ່ນຫຍັງອັນນີ້ ຂອງເຈົ້າເດ້ນີ້. ໂດຍ ຂອບມຸກຂອບໃຈຫຼາຍໆ. ໃຜຊິມາເຮັດໃຫ້ບາດນີ້? ຈັ່ງວ່າແລ້ວລູກເອີຍ. ຄືເປັນຕາເມື່ອຍແທ້ແມ່ອຸ. ຫິວນ້ຳຮອດຜັກ. ຂອບໃຈຫຼາຍ. ໂດຍ ໃຫ້ເພິ່ນເອົາລົງກ່ອນ. ໂດຍ ມາໃຫ້ເຈົ້າຍ້າຍອອກມາຢູ່ນອກບາດນີ້. ໂດຍ ໂດຍ ໂດຍ. ໂອ້ ຢູ່ແຄມທາງ ບໍ່ເອີ້ນຂ້ອຍ ເປັນໄປບໍ່ໄດ້ເນາະ. ແຮງເອີ້ນແຮງຫຍັງ ເອີ້ນໄດ້ ເອີ້ນນ້ອງໄດ້. ຄົບຢູ່ບໍ່? ນັບເບິ່ງແດ່ ນັບເບິ່ງ. 12 ແຜ່ນ. ໂດຍ ແປ້ນນີ້ສັ່ງມາ 12 ແຜ່ນ. ຮະ? 28 ບໍ່? 28. ຈະໄດ້ຈະວ່າ 18. 28 ໄດ໋. ຫຶ? ແມ່ນ. ນີ້ເບິ່ງເດີ ນີ້ເບິ່ງ ບໍລິສັດເດ ໂອເຄ. ໄມ້ພີ່ນ້ອງ ເຮົາສັ່ງມາກະມັນພໍເບິດເລີຍນະ ເຮືອນລາວນະ ສັ່ງມາພໍເບິດເລີຍ. ອັນນີ້ນັ້ນບັດຂາວນີ້ ເພິ່ນຊິໄດ້ຮອດບໍ່ 5 ແມັດອັນນີ້ ບໍ່? ມາພີ້ ມາພີ້ ໂຕນີ້ ອັນນີ້ເຫຼັກຕະປູພີ່ນ້ອງເອີຍ ເຫຼັກຕະປູ ເຫຼັກຕະປູໂຕນີ້ ໄວ້ກ່ອນ. ເຮົາຊິອ່ານເບິ່ງນຳ ເຮົາເອົາໄມ້ອັນນີ້ມາເພື່ອວ່າຊິຜ່າເຮັດຂາວ ເພາະວ່າໄມ້ຂາວເພິ່ນນະ ມັນບໍ່ມີ 5 ແມັດ ມັນມີແຕ່ 4 ແມັດ ມັນມີແຕ່ 4 ແມັດ. ໂຕນີ້ຄືມອດກິນແຮງແທ້ໂຕນີ້ ມັນຊິບໍ່ຫັກບໍ່? ແປ້ນເນາະ ແປ້ນກໍເອົາມາ 10 ແຜ່ນພີ່ນ້ອງ ເພື່ອວ່າແປ້ນລາວຢ້ານພໍເຮົາເອົາໃຫ້ມັນພໍດີເງິນເພິ່ນເລີຍຫັ້ນນະ. ໃຫ້ແປ້ນອີກ 10 ແຜ່ນ ດຽວຊິນັບເບິ່ງ ເຊັກເບິ່ງໄມ້ເສັ້ນໄມ້ຫຍັງ. ອັນນີ້ຄື ອັນນີ້ນະໄມ້ 5 ແມັດ ອັນນີ້ 6 ແມັດ ຫຼືຄືຫ້າເນາະ 5 ແມັດ ໂຕນີ້ ໄມ້ 5 ແມັດ ເຮົາຊິມາໄວ້ເຮັດແບບທັງອັນ ທັງຂ້າວ ທັງຄື ທັງຄາງຫັ້ນນະ. ເຮົາຕຽມມາພໍເບິດເລີຍ ມີແຕ່ໃຫ້ເພິ່ນເຮັດຢ່າງດຽວ. ຕຽມພໍເບິດເລີຍ ໃຫ້ມັນຄົບເບິດເລີຍ ທັງລຸ່ມທັງເທິງ ແບບແລ້ວເບິດເຮືອນເລີຍນະ. ໄມ້ຊຸດນີ້ຫັ້ນນະ ແລ້ວເບິດເຮືອນເລີຍ ໄມ້ຊຸດນີ້. ມີແຕ່ວ່າຫາວ່າມື້ໃດເພິ່ນຊິເຮັດ ວ່າຢາກໃຫ້ເພິ່ນເຮັດໄວໆນີ້ແຫຼະ. ອັນນີ້ເປັນເຫຼັກຕະປູເນາະ ເອົາມາຄົບເບິດລະ. ອັນຢ່າງລະໂລບໍ່ ເຮົາເອົາ ເຮົາລືມລະ. ແມ່ນ ຕະປູແປດກັບຕະປູອັນນີ້ຢ່າງລະໂລ ແຕ່ວ່າໂຕນີ້ 10. ໂດຍ ຕອນນີ້ເພິ່ນກໍກຳລັງເອົາລົງຢູ່. ຍັງສອງໂຕ. ອັນນີ້ນັ້ນ ບັດເອົາສັງກະສີມາແລ້ວ ເອົາມາປ່ຽນໃຫ້ນຳໄດ້ບໍ່? ໂດຍ ເມືອເລືອກເອົາ ໂຕນີ້ມັນບໍ່ເປັນຕາເອົາຫັ້ນນະ ເພາະວ່າເຮົາອາໄສວ່າຊິຜ່າເຮັດສອງເສັ້ນຫັ້ນນະ. ອັນນີ້ໄມ້ຫຍັງ? ອັນນີ້ 48 ຫຼືໄມ້ 5 ຄູນ 10 ຄືກັນ. 5 ຄູນ 10 ຄືນ້ອຍແທ້. 4 ແມັດ. ອັນນີ້ 5 ຄູນ 10 ແຕ່ 5 ແມັດ. ອັນນັ້ນເຮົາຊິເອົາມາໄວ້ເຮັດຕົງຫັ້ນນະທຸກຄົນ ໄວ້ເຮັດຕົງ ໃຫ້ໄວ້ປູແປ້ນ. ຄັນເອົານ້ອຍແລ້ວມັນຫ້ອງເຍີ້ນນະ ຢ້ານມັນຫັກ. ໃຫ້ເພິ່ນເອົາເຂົ້າເລີຍ ຊິເຊັກເບິ່ງ. ເຈົ້າມາພີ້ກໍໄດ້ ມານຳຂ້ອຍພີ້. ເຈົ້ານະມາພີ້. ມາເຂົ້າ ບໍ່ເຂົ້າກໍມານີ້ ມາຟັງນຳກັນ. ຂ້ອຍຊິອ່ານເບິ່ງບິນຂອງເຈົ້າ. ອ່ານຂອງເພິ່ນນີ້ກໍໄດ້. ລາຍການສັງກະສີນະ 28 ແຜ່ນ. ແຕ່ຊຸມເຈົ້າເອົາມາຈັກແຜ່ນ? 18. 18 ໂດຍ. ເຈົ້າຕ້ອງເອົາມາໃຫ້ຂ້ອຍອີກມື້ອື່ນ 10 ແຜ່ນ. ສັງກະສີນີ້ 28 ແຜ່ນ ແຜ່ນໜຶ່ງ 35 ພັນ ລວມແລ້ວ 980 ພັນ. ແປ້ນຄົບບໍ່ 10 ແຜ່ນ? ຄົບ. ແປ້ນ 10 ແຜ່ນນີ້ ແຜ່ນໜຶ່ງ 65 ພັນ 650,000. ຝາກະຈາດ 12 ແຜ່ນໜຶ່ງ 80 ພັນ 12 ແຜ່ນຕົກຢູ່ 960,000. ໄມ້ 5 ຄູນ 10 5 ຄູນ 10 ນີ້ 12 ແຜ່ນ. ນັບເບິ່ງໃສ່ແດ່ 12 ໂຕ ນັບໃສ່ເຮົາແດ່. ຊິມາຜ່າເຮັດຂາວນຳ ແລ້ວກະເຮັດຄືມັນ ຄືແລ້ວກະຄາງ. ລວມແລ້ວ 12 ໂຕນີ້. ອ່ານຕໍ່ໄປ. ເທົ່າໃດ ເພາະວ່າເພິ່ນຈົດສອງເທື່ອເນາະ ຕອນແລກນີ້ເອົາ 10 ໂຕນີ້ຕົກຢູ່ 1,200,000 ບັດສອງເສັ້ນນີ້ 2,400,000 ເອີຍ 240,000 ລວມ ພໍດີອັນ 1,440,000 12 ໂຕ ໄມ້ 48 ນີ້ 10 ໂຕ ໂຕລະ 50,000 500,000 ເຫຼັກຕະປູ 10 1 ກິໂລ ໂລ 25 ຕະປູ 8 ໂລ 25 ລວມ 2 ກິໂລ ເອົາ ລວມເງິນທັງເບິດ ອັນນີ້ໄມ້ ໄມ້ຫຍັງເດ້ບາດນີ້ ໄມ້ 5 ຄູນ 10 ນີ້ ແປດໂຕ ເສັ້ນລະແສນ 800,000 ເຫຼັກຕະປູ ເນຍ ເຈົ້າກໍກວດນຳຕິແມ່ບຸນ ແມ່ນຄົບຢູ່ນີ້ເບິ່ງ ແມ່ນໂຕນີ້ນີ້ ໂຕນີ້ນະ 5 ຄູນ 10 ໂຕນີ້ ອັນຍາວ 5 ແມັດ ໂຕນີ້ 12 ໂຕນີ້ຄົບຢູ່ ຄົບ ຄົບ ໂຕນີ້ນີ້ແປດໂຕ ໂຕນີ້ ໂຕນີ້ນີ້ຂາດໂຕໜຶ່ງ ເພິ່ນຊິເອົາເມືອປ່ຽນໃຫ້ໃໝ່ນີ້ ມີແຕ່ເຈັດນີ້ ອັນນີ້ໄມ້ 48 ນີ້ 10 ໂຕ ຄົບ ສັງກະສີນະບໍ່ຄົບ ໃຫ້ເຈົ້າເອົາມາໃຫ້ຂ້ອຍມື້ອື່ນ ລວມທັງເບິດທັງມວນ ເພິ່ນລວມມາແລ້ວບໍ່ນີ້? 5,480,000 5,480,000 480,000 ແຕ່ວ່າເຄື່ອງເຮົາຍັງບໍ່ທັນຄົບ ຍັງສັງກະສີອີກ 10 ແຜ່ນເນາະ ແມ່ນ ກັບໄມ້ເສັ້ນໜຶ່ງ ແລ້ວກະຊິໄດ້ປ່ຽນໄມ້ 48 ອີກເສັ້ນໜຶ່ງ ເດີ ເດີ ໂດຍ ໂດຍ ຖືວ່າຄົບເດ້ອັນນີ້ ໂອ້ ສິ່ງຂອງທີ່ມານີ້ມັນກະໄດ້ຢູ່ ແຕ່ວ່າບໍ່ທັນຄົບ ບັດຕອນເພິ່ນໄລ່ມາຕອນນັ້ນບັດເກີນໂຕນີ້ເນາະ ສົງໄສເພິ່ນໄລ່ຜິດຕອນນະ ມີຫຍັງກະເຊັກ ເພິ່ນຂາອອກເດ້ນີ້ ໂຕນີ້ເພິ່ນລວມຜິດນີ້ ບັດນີ້ເພິ່ນມາເຊັກໃໝ່ຕົກຢູ່ 5,480,000 ແລ້ວກະເຊັກນຳເຈົ້າຂອງຮ້ານເພິ່ນອີກ ໂດຍ ນີ້ເດີທຸກຄົນ ອັນນີ້ຄືບິນນະ ບິນເງິນ ເອົາຖ່າຍອັນນີ້ລະ ອັນນີ້ ເອົາ ດຽວເຮົາຊິຈ່າຍເງິນເພິ່ນກັນບາດນີ້ ຢ່າລືມໄດ໋ ບໍ່ໄດ້ໄປນຳນະ ບໍ່ມີຜູ້ໄປເອົາຊ້ຳນະ ຜູ້ເຖົ້າຊ້ຳນີ້ ຜູ້ເຖົ້າຫຍັງ ຄົນກຳລັງຂຶ້ນໃໝ່ ຖ່າຍອັນນັ້ນ ເອົາ ພີ່ນ້ອງ ເງິນທັງເບິດທັງມວນກະ 5,480,000 ເນາະ ຄ່າອຸປະກອນຊິຕຽມມາເຮັດເຮືອນໃຫ້ແມ່ອຸ ຫຍັບອອກມານີ້ແມ່ອຸ ເດີ ນິດ ດຽວກ່ອນ ເອົາ ນັບເບິ່ງ ໂອ້ ມີເງິນທອນອີກ ຂ້ອຍໃຫ້ເຈົ້າໄປຊື້ M100 ກິນຊະເດີ ສອງຄົນຂອງເຈົ້າເດີ ເອົາ ນັບເບິ່ງ ເມືອຊື້ M100 ນະ ກະຊິລົງເດີລູກເດີ ມື້ອື່ນໃຫ້ມາສົ່ງ ແມ່ເຖົ້າຄົນເຖົ້າ ບໍ່ມີໃຜໄປເອົາໄດ້ລູກ ສັງກະສີ ມັນບໍ່ແຍະບໍ່ ກົງຂີ້ແກບ ນັບອັນນັ້ນນຳ ຈົນໄດ້ເມືອບໍ່ພໍ ຂ້ອຍນະນັບພໍຢູ່ ນັບເບິ່ງ ອັນນີ້ປາຍມັນ 20,000 ແລ້ວກໍໃຫ້ເພິ່ນນັ້ນກິນ M100 ເລີຍ ສອງຄົນເພິ່ນນະ ປິ່ນໃສ່ລາວນັບເງິນ ຄົບເນາະ ໂດຍ ມີແຕ່ເອົາມາສົ່ງໃຫ້ເພິ່ນແຕ່ເຊົ້ານີ້ເດີ ໂດຍ ເພາະວ່າທາງເຮົາກໍ ໂດຍ ໂດຍ ຂອບໃຈຫຼາຍໆ ໂດຍ ຂອບໃຈເດີລູກເດີ ມາສົ່ງແຕ່ເຊົ້າເດີລູກຫຼ້າ ເປັນຈັ່ງໃດແມ່ອຸ ດີໃຈບໍ່? ດີໃຈແຮງ ດີໃຈແຮງ ພໍເບິດເລີຍບາດນີ້ ໂດຍ ດີໃຈ ພໍເບິດເລີຍ ໂດຍ ຂອບມຸກຂອບໃຈຫຼາຍ ໆ ໂດຍ ຟັງເດີ ເຮົາຊິວ່າເດີ ໂດຍ ຊື້ ໃຫ້ເພິ່ນອອກໄປກ່ອນ ລົດເພິ່ນກຳລັງອອກເມືອ ພີ່ນ້ອງ ເພິ່ນກໍມາສົ່ງຄ່ຳແລ້ວເນາະ ພໍດີເງິນທັງເບິດທັງມວນ ຊື້ໄປພໍດີເບິດ 5,480,000 ພໍດີອັນວ່າເງິນຈຳນວນນີ້ເນາະ ພໍດີເງິນທາງເປັນທາງແມ່ເພັດກັບທາງເອື້ອຍຈູລີ ເງິນເພິ່ນຝາກມາລວມທັງເບິດທັງມວນນະ ລວມທັງເບິດທັງມວນເນາະ ເງິນສອງຄົນແມ່ລູກນະ ແມ່ເພັດກັບທາງເອື້ອຍຈູລີເນາະ ລວມສອງຄົນເພິ່ນຝາກມານະ ພໍດີ 6,361,000 ສອງຄົນເພິ່ນ. ບັດນີ້ທາງສາວບຸນກະເອົາເຕີມນ້ຳມັນໄປ 1 ລ້ານກີບ ເງິນກໍຍັງເຫຼືອຢູ່ 5,361,000. ສາວບຸນກໍເລີຍເອົາມາຊື້ອັນໄມ້ໃຫ້ແມ່ອຸນີ້ ເງິນເພິ່ນ 6,361,000 ສາວບຸນເຕີມນ້ຳມັນໄປ 1 ລ້ານ ຍັງເຫຼືອຢູ່ 5,361,000. ບັດນີ້ສາວບຸນເລີຍອັນຊື້ໄມ້ໄປນີ້ 5,480,000 ເນາະ ກໍເລີຍອັນ ມັນຢາກໃຫ້ລາວພໍບາດດຽວຫັ້ນນະ. ເງິນຂອງແມ່ເພິ່ນນີ້ 5,361,000 ເຮົາກໍເລີຍເອົາເງິນເຮົາຕື່ມໃສ່ ຖືວ່າໃຫ້ທາງແມ່ອຸເພິ່ນໄດ້ຄົບເບິດເລີຍ. ອັນນີ້ມີແຕ່ລໍວ່າເຮັດໃຫ້ມັນແລ້ວເທົ່ານັ້ນເນາະ. ເປັນເງິນທາງເອື້ອຍຈູລີກັບແມ່ເພັດເດີ ແມ່ອຸເດີ ນີ້ເດີ ທີ່ເພິ່ນຊ່ວຍເຈົ້າມາລອບເດີ ຜູ້ທີ່ເພິ່ນຊື້ດິນໃຫ້ຫັ້ນແຫຼະ. ໂດຍ ຂໍຂອບອົກຂອບໃຈແມ່ເພັດເດີ ກັບລູກຈູລີເດີ ໃຫ້ຢູ່ດີມີແຮງເດີ ລູກເອີຍ ໃຫ້ຮັ່ງໃຫ້ມີຂຶ້ນເລື້ອຍໆເດີ ຢູ່ດີມີແຮງ. ໂດຍ ດີໃຈບໍ່ບັດນີ້? ດີໃຈແລ້ວ. ໂດຍ ຖືວ່າເງິນຂອງແມ່ກັບເອື້ອຍເພິ່ນກໍພໍດີ ຈຸບພໍດີເລີຍເນາະ ເກືອບບໍ່ພໍ. ແຕ່ກີ້ວ່າຊິເອົາແຕ່ສັງກະສີກັບອັນຝາກະຈາດ ບັດນີ້ແຫຼະເງິນສ່ວນທີ່ເພິ່ນຝາກມາແລ້ວມັນຍັງເຫຼືອ ແລ້ວກໍເລີຍຊື້ໃຫ້ມັນພໍຊະເຄື່ອງອັນນີ້ເນາະ. ມີແຕ່ຊື້ໄວ້ແຫຼະ ທາງສາວບຸນກໍຈັກຊິວ່າຈັ່ງໃດພີ່ນ້ອງເອີຍ ເພາະວ່າຄັນຊິຊື້ແຕ່ສັງກະສີກັບຝາກະຈາດໃຫ້ລາວ ບັດນີ້ຈັກລາວຊິເອົາເງິນໃສມາເຮັດຕໍ່ນະ ກໍເລີຍເງິນມັນເຫຼືອ ເງິນທາງຜູ້ໃຫຍ່ເພິ່ນເຫຼືອ ກໍເລີຍອັນຊື້ໃຫ້ພໍເບິດເລີຍເຄື່ອງຂອງເພິ່ນນະ. ແຕ່ວ່າຈັກໃຜຊິເຮັດໃຫ້ລາວບັດນີ້ນະ ອັນນີ້ເຮົາກໍຍັງບໍ່ຮູ້ຄືກັນເນາະ. ອັນນີ້ທາງສາວບຸນເນາະ ໃນນາມຕາງໜ້າ ກໍຂໍຂອບບຸນຂອບຄຸນທາງແມ່ເພັດກັບເອື້ອຍຈູລີຫຼາຍໆເດີເນາະ ທີ່ໃຫ້ເປັນສະພານບຸນໃຫ້. ກະທາງສາວບຸນກະຂໍຂອບບຸນຂອບຄຸນຫຼາຍໆ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ ແມ່ກັບເອື້ອຍເພິ່ນເນາະ. ກະຂອບບຸນຂອບຄຸນຫຼາຍໆ ປາສະຈາກໂລກໄພໄຂ້ເຈັບນີ້ ທີ່ຊ່ວຍເຫຼືອຄົນທຸກຄົນຍາກເນາະ. ສາທຸ ບຸນຄ້ຳນຳສູ່ ສອງຄົນເພິ່ນທີ່ວ່າຊື້ດິນໃຫ້ແຫຼະ ສາວບຸນກະຖືວ່າມາຊື້ເປັນທີ່ຮຽບຮ້ອຍເນາະ. ເງິນແມ່ກັບເອື້ອຍເພິ່ນກະພໍດີເບິດເລີຍບັດນີ້ ກະຖືວ່າໄດ້ເຄື່ອງນີ້ກະຖືວ່າໂອເຄເນາະ. ສາວບຸນກະຊິເກັບບິນນີ້ໄວ້ພີ່ນ້ອງເອີຍ ກໍເລີຍວ່າຊື້ມາແລ້ວກໍເລີຍຢາກລອງຖາມເບິ່ງທາງຊ່າງເພິ່ນຫັ້ນນະ ແບບວ່າຕ່າງຈ້າງຕ່າງຫາຊີ້ນະ. ອັນນີ້ສາວບຸນຖາມຊື່ໆດອກ ກໍບໍ່ໄດ້ມີເງິນດອກ ຖາມເບິ່ງຊື່ໆ. ຄັນວ່າຊິໃຫ້ເຈົ້າຫາເອື້ອຍຫານ້ອງຫາລູກຫາຫຼານມາເຮັດໃຫ້ ກໍຈັກຊິແນວໃດບໍ່ແມ່ອຸ? ໂອ້ຍ ລູກເອີຍ ບໍ່ຈັກແລ້ວລູກ ຫື? ບໍ່ຈັກຊິຫາເພິ່ນແດ່ ລູກຫຼານເອື້ອຍນ້ອງກໍໄດ້ ໝູ່ບໍ່ໄດ້ເວົ້ານຳເຮົາ. ພໍ່ຊ່າງເອີຍ ມາພີ້ແດ່ ເຈົ້ານະ ຢາກຖາມ ຊິຖາມເບິ່ງເຈົ້ານັ້ນ ຢາກຖາມເພິ່ນເບິ່ງ ພີ່ນ້ອງເອີຍ. ເຮົາກໍຍັງບໍ່ໄດ້ມີເງິນດອກ ຢາກຖາມຊື່ໆ. ຄັນວ່າເພິ່ນຊິເອົາສ່ຳໃດ ຫຼືວ່າຊິຈັ່ງໃດ ເຮົາກໍອັນນີ້ຕ່າງຈ້າງຕ່າງຫາ ຢາກຖາມເພິ່ນເນາະ. ເປັນເບິ່ງເຮົາ ເອົານັ່ງລົງນີ້ກໍໄດ້ ນັ່ງຮຽງແມ່ອຸນີ້. ມາ ມາ ຫ້ອຍໃຫ້ມັນອອກໄປເລີຍມື້ ເຊີເລີຍເນາະ. ເອົາເບິ່ງ ຂໍອະນຸຍາດເດີ. ມາ ຢາກຖາມເບິ່ງເນາະ ໃນເມື່ອມັນມີຄົບເບິດແລ້ວ ເສົາຊິວກໍມີເບິດແລ້ວຫັ້ນນະ ກໍເລີຍຢາກຖາມທາງອັນ ຕ່າງ ຕ່າງແບບຈ້າງກໍບໍ່ແມ່ນວ່າຫາກໍບໍ່ແມ່ນນີ້ນະ ຢາກຕ່າງຫາຕ່າງໃຫ້ຊ່ວຍລາວ ແລ້ວກໍຊິຈ້າງນຳແດ່ ຫາກບໍ່ຮູ້ວ່າຊິເທົ່າໃດຫັ້ນນະ. ອັນນີ້ ເຮົາກໍບໍ່ໄດ້ເຮັດຄັກເຮັດແນ່ດອກ. ແມ່ນ ຈັ່ງຊີ້ແຫຼະ ທັງຜູ້ຊິເຮັດໃຫ້ທັງ ແມ່ນ ເຈົ້າກໍຕ່າງເຮັດໃຫ້ລາວຊີ້ນະ ແລ້ວເພິ່ນກໍບໍ່ໃຫ້ເຮັດຊື່ໆ ຄືເຫັນຜ່ານມາ ແຫຼະ ວ່າອີ່ຫຍັງກໍຊ່ວຍເນາະ. ໂດຍ ອັນນີ້ກໍຢາກຊ່ວຍ ສຸດທີ່ຢາກຊ່ວຍເດີ ອັນນີ້ເຮັດໃນອັນ ເຮືອນຂອງລາວນີ້ກໍບໍ່ແມ່ນວ່າ ເຮັດກໍເປັນເຮັດແບບໂມເດີນ ໂມເດີນນ້ອຍໆນະ ແມ່ນ ແລ້ວກໍຝາກະຈາດ ບໍ່ໄດ້ວ່າເຮັດວ່າມີ ອັນນີ້ກໍບໍ່ແມ່ນ ພໍໃຫ້ລາວໄດ້ຢູ່ໄດ້ເຊົາ ພໍໄດ້ຢູ່ໄດ້ເຊົາ. ໂດຍ. ກໍບໍ່ແມ່ນວ່າຊິຄິດຄ່າເວລາອີ່ຫຍັງ ເຮັດໄປແລ້ວມັນກະໃນ 3-4 ມື້ ເຮົາເຮັດຜູ້ດຽວກໍບໍ່ໄດ້ ອັນນີ້ເຮັດຜູ້ດຽວບໍ່ໄດ້ ວ່າຊັ້ນນະ ມັນກໍໄດ້ ມັນຊິເກີດລາຄາຂຶ້ນໄປອີກເນາະ ຄືມີນີ້ ຄືຄູ່ມື້ນີ້ນະ ແມ່ບຸນ. ກໍລອງເວົ້າເບິ່ງ ທາງເຮົາກໍຍັງບໍ່ໄດ້ມີເງິນມີຄຳດອກ ເຮົາຖາມ ອັນໃດຈັ່ງວ່າ ຄືແມ່ບຸນສະເໜີມາຈັ່ງຊີ້ ແລ້ວຄືຂ້າພະເຈົ້ານີ້ຍິນດີຢາກຊ່ວຍເປັນເຫື່ອເປັນແຮງ ແຕ່ວ່າ ແຕ່ກໍຢາກໄດ້ໃນເຫື່ອແຮງ ແຕ່ຢາກແບບວ່າ ຊ່ຳ 10,000 ວ່າຊັ້ນຊະ 10,000 ບາດ. ເອົາເພື່ອເປັນປີຈັກໂພດ ປາໂຕ ພີ່ນ້ອງເອີຍ. ອັນນັ້ນແຫຼະ ມັນເພື່ອຊິຂົນເຄື່ອງໄປເຮັດຫຍັງ ຫຍັງເຮີ້ຍ. ໂອ້ຍ ເອົ້າ ບໍ່ເປັນຫຍັງ ອັນນີ້ເຮົາກໍຖາມເບິ່ງຊື່ໆ ເລື່ອງເຮັດຫຼືຈ້າງກະ ເຮົາກໍບໍ່ຈັກ ອັນນີ້ເຮົາຖາມຊື່ ເພາະວ່າເງິນນະບໍ່ໄດ້ມີ ເງິນນະມີແຕ່ຊື້ໄມ້ຊື້ ຄັນວ່າມັນບໍ່ມີຄ່າຊ່າງກໍຊື້ແມ່ນນີ້ແຫຼະ ມີແຕ່ທາງບ້ານ ແມ່ນ ຊ່ອຍລະດົມກັນເອງ ອັນນີ້ ເພາະວ່າເຮົານັ້ນຖາມຊື່ໆ ອັນນີ້ນະ ບໍ່ໄດ້ວ່າ ອັນນີ້ ບໍ່ໄດ້ວ່າຕົກລົງຊິເຮັດດອກ ຖາມຢາກຮູ້ ເພາະວ່າຜູ້ເພິ່ນເບິ່ງເພິ່ນຊົມຫັ້ນນະ. ຄັນວ່າຈັ່ງໃດກໍ ຄັນວ່າບໍ່ມີເງິນກໍຊິມອບໃຫ້ທາງແມ່ອຸເພິ່ນ ແລ້ວແຕ່ວ່າເພິ່ນຊິຫາເອື້ອຍຫານ້ອງເພິ່ນເຮັດໄດ້ບໍ່ ຈັ່ງຊີ້ນະ ເພາະວ່າມັນບໍ່ມີຄ່າຊ່າງ ຄ່າຊ່າງກໍມັນບໍ່ໄດ້ຖືກໄດ໋ 10,000 ນີ້ ມັນຊິເຂົ້າ ມັນ 7 ລ້ານນີ້ ເອົາໄລ່ຊິໂລດ ມັນກວ່າຮອດຊື້ໄມ້ແຫຼະ. ມັນກວ່າຊື້ໄມ້ແລ້ວ ຄັນວ່າ 10,000 ນະ ໄມ້ເຮົາຊື້ມີແຕ່ 5 ລ້ານ ບັດນີ້ ກໍຊິມັນຮອດສ່ຳນັ້ນນະເນາະ ບັດນີ້ ໂດຍ ພວກເຮົາກໍເຮັດຜູ້ດຽວກໍບໍ່ໄດ້. ໂດຍ ເຮົາເຂົ້າໃຈຢູ່. ຄືໄມ້ກໍຢູ່ປ່າ ອັນນີ້ຊິຂົນໄປອີກຫັ້ນນະ ມັນຈຳເປັນຕ້ອງໃຊ້ອ້າຍນ້ອງຫຼາຍຄົນເດີ. ສະນັ້ນແຫຼະ ມັນຈັ່ງໄດ້ດີຂຶ້ນໄປຮອດພຸ້ນເນາະ. ໂດຍ ໂດຍ ຄືເດເງິນຂອງພວກເຮົາ ເຂົ້າໃຈຢູ່ ກໍບໍ່ວ່າກັນດອກ. ໂດຍ. ເຮົາຊິໄປຮັບແບບວ່າໃນຕ່າງຊ່ວຍເຫຼືອ ຄືຂ້າພະເຈົ້ານີ້ກໍຢາກຊ່ວຍ ຄືມື້ນີ້ເນາະ ກໍຊ່ວຍ ແມ່ນ ແບບວ່າແຮງງານຜູ້ຊິເສີມຫັ້ນເດ້ ມັນຕ່າງຄົນຕ່າງຄິດເດ້. ໂດຍ. ແມ່ນບໍ່ແມ່ບຸນ? ບໍ່ຄືແມ່ບຸນມາ ເປັນຜູ້ຢູ່ຫັ້ນແຫຼະ ຈັ່ງວ່າ. ໂດຍ ກໍໃນລາຄານີ້ເນາະ. ຫັ້ນແຫຼະ ແມ່ບຸນ. ເຮົາກໍບໍ່ມີຫຍັງແລ້ວ ເຮົາກໍຖາມສ່ຳນີ້ແຫຼະ. ເຈົ້າ ຖາມສ່ຳນີ້ ຄັນວ່າມັນບໍ່ມີເງິນຄ່າຊ່າງກະ ເຮົາກະຊິມອບໃຫ້ທາງບ້ານເພິ່ນນີ້ ໃຫ້ເບິ່ງແຍງເອົາກັນເອງບາດນີ້ຫັ້ນນະ ເພິ່ນຊ່ວຍສ່ຳນີ້ແລ້ວກະ ຄັນບ້ານເມືອງຊິເບິ່ງຕໍ່ກະແລ້ວແຕ່ ອັນນີ້ເຮົາກະເປັນສະພານບຸນໃຫ້ຜູ້ໃຫຍ່ ງົບເພິ່ນໃຫ້ມາສ່ຳ ຄືເຮົາເວົ້າແຫຼະ ເພິ່ນໃຫ້ເງິນ 6 ລ້ານ ເຮົາເຕີມນ້ຳມັນລ້ານໜຶ່ງ ຊື້ໃຫ້ລາວ 5 ລ້ານ ເບິດ ບໍ່ມີຫຍັງ. ເຮົາກະມາຕ່າງຢາກຊ່ວຍລາວ ເຮົາກະໄດ້ບໍ່ໄດ້ວ່າຫຍັງດອກ. ແມ່ນໆໆ ເຮົາຊື້ໃຫ້ເຈົ້າແລ້ວ ເຈົ້າກະຄືເຮົາເວົ້າແຫຼະ ອຸເອີຍ. ໂດຍ. ແລ້ວແຕ່ວ່າກັນ ເຮົາຊື້ໃຫ້ແລ້ວບໍ່ ໂອ້ຍ ບໍ່ນ້ອຍໃຈດອກ. ໂດຍ ຜູ້ໃຫຍ່ເພິ່ນກະເຫັນຈັ່ງຊີ້ແລ້ວເພິ່ນກະ ເພິ່ນຜູ້ໃຫຍ່ເພິ່ນ ຊ່ວຍ ເພິ່ນກະດັນແຫຼະ ເວົ້າໄປເນາະ. ແລ້ວແຕ່ທາງແມ່ອຸ ຍິ້ມແດ່ຕິ ຍິ້ມແດ່ຕິນະ ຊິໄດ້ແຫຼະ ຊິໄດ້ຕູບຢູ່ເດ້ ໃຫຍ່ ໄດ້ແລ້ວນີ້ ເອີຍ ແຕ່ເຈົ້າຫາລູກຫາຫຼານ ເຮົາ ລູກຫຼານເຮົາ ມັນບໍ່ມີຄ່າຊ່າງເດີ ມັນແພງ. ມັນແພງແຫຼະ ຈັກຊິຈັ່ງໃດ. ຄັນຊິໃຫ້ເພິ່ນເຮັດຊື່ໆ ເພິ່ນກໍຢາກໄດ້ເງິນ ບັດນີ້ ອັນນີ້ເວົ້າຕົງໆເລີຍ. ຄັນວ່າຫາເພິ່ນເຮັດຊື່ໆ ເພິ່ນກໍຊິເຮັດໃຫ້ເຈົ້າຫາເອົາ ມັນຍັງບໍ່ເສຍເງິນ. ຫາ ບັດນີ້ມັນກໍຊ່ວຍກັນສະມື້ໜຶ່ງກໍໄດ້. ໂດຍ ມື້ໜຶ່ງສອງມື້ແລ້ວແຕ່. ແມ່ນ ບັດນີ້ມັນບໍ່ເລີຍໄປເດ້ 3-4 ມື້ ບັດນີ້ຫາ. ໂອ້ຍ ບໍ່ເປັນຫຍັງ ຄືຄູ່ມື້ນີ້ ກໍແລ້ວແຕ່ ເຮົາກໍບໍ່ວ່າຫຍັງ ກໍແລ້ວຈັ່ງ ອັນນີ້ ເອົາຈັ່ງຊີ້ເນາະ ໃສ່ເນາະ ທາງພໍ່ບ້ານໂກ້ເພິ່ນ. ລູກໂກ້ ອັນເອີ້ນພໍ່ບ້ານເພິ່ນມາກ່ອນນະ ເຮົາກໍຊິອອກເມືອເບິ່ງເດີ ຂໍອະນຸຍາດເດີ. ເຈົ້າ ເຈົ້າ ເຈົ້າ. ມີແຕ່ແນວນີ້ແຫຼະເນາະ ຖາມແລ້ວຄ່າຊ່າງເພິ່ນນັ້ນ ເພິ່ນວ່າຈັ່ງໃດ? ເພິ່ນວ່າ 10,000 ເພິ່ນວ່າ. ບັດນີ້ທາງສະບຸນກະຍັງບໍ່ໄດ້ມີເງິນ ເຮົາກະຖາມຊື່ໆ ເພາະວ່າງົບຂອງເຮົານະ ມັນມີແຕ່ຄ່າໄມ້ ມີແຕ່ຄ່າໄມ້ຄ່າຊ່າງນະ ຄັນວ່າຫວ່າງລ້ານ 2 ລ້ານກໍຍັງພໍວ່າຫັ້ນນະ ອັນນີ້ມັນ 6-7 ລ້ານແລ້ວ ກໍເລີຍວ່າແນວນີ້ ມັນບໍ່ມີຄ່າຊ່າງ ແລ້ວກໍຊິມອບໃຫ້ທາງບ້ານນີ້ ແລ້ວແຕ່ວ່າເພິ່ນຊິເຮັດແນວໃດກັນ ເຮົາກໍຊິຝາກໄວ້ນີ້ ໄມ້ນີ້ ກໍໃຫ້ເບິ່ງໃຫ້ແຍງໃຫ້ລາວ ກໍແລ້ວແຕ່ວ່າທາງບ້ານເພິ່ນຊິຄິດກັນແນວໃດຫັ້ນນະ ເພາະວ່າຄ່າຊ່າງນະມັນບໍ່ມີມາ ເພິ່ນຊິເວົ້າສ່ຳໃດຫັ້ນນະ. ບັດນີ້ເພາະວ່າຄ່າຊ່າງມັນກະໄລ່ເຕັມຊະ 7 ລ້ານໂລດ ອັນນີ້ຫະ. ແມ່ນ ເພາະວ່າມັນກະ 6 ລ້ານ 9 ເດ້ ຊຸມື້ນີ້ຫະ. ອັນນີ້ເຮົາໄລ່ເລີຍວ່າ 7 ລ້ານ ຄ່າຊ່າງ ເພາະວ່າມັນແພງກວ່າຄ່າອຸປະກອນເຮົາ. ບັດນີ້ຊື້ມີແຕ່ 4-5 ລ້ານປາຍ ເຮົາກໍເລີຍວ່າຂຶ້ນຢູ່ກັບຜູ້ໃຫຍ່ເພິ່ນວ່າເພິ່ນຊິຈ້າງໃຫ້ລາວບໍ່. ຄັນເພິ່ນວ່າບໍ່ມີເງິນຈ້າງກະຊິມອບໃຫ້ທາງບ້ານເບິ່ງແຍງ. ຊິລະດົມກັນຈັ່ງໃດກະມອບໃຫ້ທາງນີ້ແຫຼະບາດນີ້. ຊິຮັບຢູ່ບໍ່? ບໍ່ຮັບ ບໍ່ຮັບບໍ່ໄດ້ແລ້ວ ມາໄວ້ເຮືອນນີ້ເດ້ບາດນີ້. ຊິວ່າຈັ່ງໃດກໍມີແຕ່ທາງບ້ານລົມກັນເບິ່ງບາດນີ້. ແນວນັ້ນດອກ ກໍຊິໃຫ້ທາງຜູ້ບ້ານເພິ່ນວ່າສັງກະສີກໍຢູ່ພຸ້ນ ມີແຕ່ຍັງອີກ 10 ແຜ່ນ ເພິ່ນມາບໍ່ຄົບນະ ກັບໄມ້ເສັ້ນໜຶ່ງ ເພິ່ນເອົາເມືອປ່ຽນມັນດອກ. ທາງບ້ານ ຜູ້ບ້ານຊິວ່າຈັ່ງໃດຊະ ເພາະວ່າເຮົາມັນບໍ່ມີຄ່າຊ່າງເດ້. ທີແລກແຮ່ງເພິ່ນຢາກຊື້ໃຫ້ແຕ່ສັງກະສີກັບອັນນີ້. ແມ່ນຄວາມຄິດຈຸດປະສົງຂອງເພິ່ນນະ. ບັດນີ້ເງິນນະມັນເຫຼືອ ບັດນີ້ກໍເລີຍຊື້ໄມ້ມາໃຫ້ລາວ. ຄວາມຈຸດປະສົງຂອງເພິ່ນຊິໃຫ້ແຕ່ສັງກະສີກັບຝາ. ບັດນີ້ມັນເຫຼືອລະ ເຮົາກໍເລີຍເອົາໄມ້ສ່ວນນີ້ມາໃຫ້ເຈົ້າບັດນີ້. ໂດຍ. ຕອນນັ້ນນະ ລາວເວົ້າວ່າລາວຊິປຸກຕູບຢູ່ ເພິ່ນກໍເລີຍວ່າຊິຊ່ວຍຊື້ສັງກະສີກັບຝາໃຫ້. ຄວາມຄິດເພິ່ນສ່ຳນີ້ຕອນນະ ເພາະວ່າເພິ່ນກໍຊື້ດິນໃຫ້ແລ້ວຫັ້ນນະ. ບັດນີ້ເຈົ້າໄດ້ເພີ່ມໄມ້ມາອີກແລ້ວ ເຮົາກໍລອງຖາມຄ່າຊ່າງ ໃນເມື່ອເຮົາບໍ່ມີເງິນຈ້າງໃຫ້ ເຮົາກໍຊິມອບໄວ້ນີ້ ແມ່ອຸຊິຫາລູກຫາຫຼານເຈົ້າຄຸຍກັນ ກະແລ້ວແຕ່ເຈົ້າບັດນີ້ຫັ້ນນະ. ໂດຍ ໂດຍ. ເພິ່ນເນາະ ເຈົ້າວ່າແນວໃດຊະ ເພິ່ນຊ່ວຍສ່ຳນີ້ກໍສາທຸເນາະ ຊາວບ້ານເນາະ. ແມ່ນໆ. ໂດຍ. ເພິ່ນຊ່ວຍສ່ຳນີ້ກໍໄດ້. ໂດຍ ເພິ່ນຊ່ວຍສ່ຳນີ້ກໍໄຄກວ່າເຈົ້າຊິມ້າງອັນ ແມ່ນ ຕູບນ້ອຍເຈົ້າອອກມາ. ແມ່ນ. ອັນນີ້ຫາລູກຫາຫຼານມາເຮັດໃຫ້ ຄ່ອຍເຮັດຄ່ອຍໄປ. ກໍຢາກໃຫ້ມີ ຂໍໃຫ້ມີອາຍຸໝັ້ນຍືນ. ໂດຍ ມີແຕ່ວ່າເຈົ້າຊິປຸກມື້ໃດຫຼືຈັ່ງໃດກະ ຄັນເຈົ້າໄວ້ເຫິງມັນກະຊິປວກກິນນະ ບາດນີ້ມອດກິນ ປວກເນາະ. ປວກ ຢ້ານວ່າ ປວກ. ເຫຼັກຕະປູກໍຊື້ມາໃຫ້ຄົບເບິດແລ້ວ ອັນນີ້ເຈົ້າບໍ່ຢາກເອົາເມືອ ເຈົ້າກໍຝາກໄວ້ນຳລູກນຳຫຼານນີ້. ໄວ້ນຳລູກນີ້ແຫຼະ. ລຸງບໍ່ຄືຫຼານ? ລຸງ. ເປັນອ້າຍ ບໍ່? ພໍ່ຂອງເພິ່ນເປັນອັນນັ້ນ ພະຍາ ອ້າຍ ເປັນອ້າຍແມ່ ອ້າຍແມ່. ໂອ້ ແມ່ເປັນນ້ອງສາວຫຼ້າ. ໂອ້ ພໍ່ຂອງເພິ່ນນີ້ເປັນອ້າຍແມ່ເຈົ້າ. ເປັນອ້າຍ ເປັນອ້າຍ. ໂອ້ ເປັນລູກພີ່ລູກນ້ອງກັນເນາະ. ລູກພີ່ລູກນ້ອງ ລູກປ້າລູກລຸງ. ອ່ະ ຊະ ຈັ່ງໃດກໍຈັ່ງວ່າຊັ້ນແຫຼະ ຊ່າງເອີຍ ເຮົາກໍເອີ້ນມາຖາມເບິ່ງ ຄັນວ່າຫວ່າງລ້ານ 2 ລ້ານກໍຍັງພໍວ່າເນາະ ອັນນີ້ມັນ 7 ລ້ານເດ້ ຈັກຊິເອົາມາແຕ່ໃສບາດນີ້ຫັ້ນນາ. ກໍບໍ່ວ່າກັນເດີ ເອີ້ນມາຖາມກັນກໍໄດ້ ເນາະ. ໂດຍ. ອັນນີ້ກໍເຕັມທີ່ທີ່ຢາກຊ່ວຍ. ໂດຍ ໂດຍ ກໍບໍ່ເປັນຫຍັງ ເຮົາເຂົ້າໃຈ ເຮົາເຂົ້າໃຈ. ໃນພາບຄືມື້ນີ້ແລ້ວກໍຊ່ວຍເຕັມທີ່ແລ້ວ. ໂດຍ ມີແຕ່ສ່ຳນີ້ແຫຼະ ເຮົາກໍໄດ້ ພີ່ນ້ອງເອີຍ ມັນຄ່ຳແລ້ວເນາະ. ໂດຍ ມັນຄ່ຳແລ້ວ ດຽວທາງເຮົາກໍຊິຂໍໂຕກັບກ່ອນ ເຮົາກໍໄດ້ ເຮົາກໍຊິຂໍໂຕກັບ. ອັນນີ້ກໍຂຶ້ນຢູ່ກັບຜູ້ໃຫຍ່ໃຈບຸນເພິ່ນເນາະ ເພິ່ນວ່າເພິ່ນຊິວ່າຈັ່ງໃດ ແຕ່ສຳລັບໂຕເຮົາ ເຮົາກໍມາແທນເຈົ້າຂອງເງິນ. ແມ່ນແຫຼະ. ເພິ່ນໃຫ້ເງິນມາ ເຮົາກໍມາ ເພິ່ນບໍ່ໃຫ້ເຮົາກໍບໍ່ໄດ້ມາ. ແມ່ນໆ ເຮົາກໍໄດ້ ມັນຄືມັນໃກ້ ເຮົາຊິທ່ຽວມາທ່ຽວໄປໄດ້ຢູ່ ອັນນີ້ມັນໄກ ກໍເລີຍວ່າເຮົາກໍມາມອບໃຫ້ສ່ຳນີ້ ແລະຊິວ່າຈັ່ງໃດກໍມີແຕ່ໃຫ້ທາງຊຸມເຈົ້າລົມກັນ ທາງບ້ານທາງເມືອງ ຫຼືວ່າເຈົ້າຊິວ່າຈັ່ງໃດກໍແລ້ວແຕ່ ເຮົາກໍໄດ້ ທາງບ້ານເພິ່ນຊິວ່າຈັ່ງໃດຫັ້ນນະ ກໍແລ້ວແຕ່ເພິ່ນ. ມີແຕ່ຊິກັບເດ້ບັດນີ້ເດີ ຂອບມົກຂອບໃຈທາງຜູ້ບ້ານເພິ່ນຫຼາຍໆເນາະ. ສຳລັບຄລິບນີ້ສະບຸນກໍຊິຂໍໂຕກ່ອນພີ່ນ້ອງເອີຍ ໂດຍ ອຳລາພາຈາກ ພໍ້ກັນມື້ໜ້າ ມື້ນີ້ໄປກ່ອນ ສຳບາຍດີເດີ.